ທ່ານ ສອນໄຊ ສີພັນດອນ ເຄື່ອນໄຫວຢ້ຽມຢາມ ແລະ ໂອ້ລົມຢູ່ຕາແສງກະດານເມືອງໂຂງ. ໃນຕອນບ່າຍວັນທີ 25 ກໍລະກົດ 2026 ນີ້, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກູເຫັນໜ້າບັກສອນໄຊ ສີພັນດອນ ກູເໝັນປັນຈີເກີບ. ເລື່ອນໄປທາງໃດກໍພໍ້ ບັກຫ່າຂົ້ວມຶງເອີຍ, ຈັກຍາມໃດມຶງຊິຕາຍຈັກເທື່ອເນາະ. ໄຟໄໝ້ຢູ່ຄຳມ່ວນນະ ຍາມໃດຊິລົງໄປຢຽວຢາເຂົາ? ຍາມໃດມຶງຊິລົງພື້ນທີ່? ມຶງກໍທ່ຽວກັບແຕ່ເມືອງໂຂງນັ້ນແຫຼະ ຊິໄປຢາມຜູ້ໃດ? ພໍ່ມຶງກໍຕາຍແລ້ວ ຊິໄປຢາມຜູ້ໃດ? ສັງກະສີຊິໄດ້ບໍ່ພໍແຜ່ນໜຶ່ງນຳມຶງ? ກ້າຄວັກເງິນໃນກະເປົາບໍ່ ໄປຢຽວຢາເຂົາຢູ່ຄຳມ່ວນນະ ກ້າບໍ່? ກູຖາມແດ່. ທີ່ຜ່ານມາເຂື່ອນແຕກຢູ່ໃນປະເທດລາວ, ນ້ຳຖ້ວມໄຮ່ຖ້ວມນາ, ປະຊາຊົນລຳບາກ, ມຶງແຈກແຕ່ມາມ່າປາກະປ໋ອງຄົນລະຫໍ່. ສ່ຳນີ້ແຫຼະ ກູຊິນອນ ບັກຫ່າຂົ້ວ. ຂ້ອຍກໍບໍ່ໄດ້ເຮັດຫຍັງດອກ ໄດ້ແຕ່ເບິ່ງຊຸມເຈົ້ານີ້ແຫຼະ. ກໍຍັງດີເດ້ເນາະ ທີ່ພວກເຈົ້າຍັງອອກມາເວົ້າໃຫ້ຟັງເນາະ ຍັງດີ ຍັງດີ. ຂ້ອຍກໍບໍ່ມີຄວາມສາມາດເວົ້າຄືພວກເຈົ້າໄດ້ ແຕ່ຂ້ອຍກໍນັ່ງເບິ່ງຊຸມເຈົ້າເວົ້າ ຂ້ອຍກໍດີໃຈແລ້ວເນາະ. ທີ່ພວກເຈົ້າເວົ້າມາ ໂອ້ຍ ຂ້ອຍກໍມານັ່ງຟັງ ບໍ່ເຮັດຫຍັງເນາະ ຄືເຂົາເວົ້າມາຫັ້ນແຫຼະເນາະ. ບໍ່ໄດ້ມີເລື່ອງມີລາວກໍບໍ່ເຫັນດອກ ຫາຍຈ້ອຍ ກັບເມືອບ້ານພຸ້ນແຫຼະ ບ້ານເກີດເມືອງນອນພຸ້ນເນາະ ບ້ານພໍ່ບ້ານແມ່ພຸ້ນແຫຼະ. ຊິໄປວຸ່ນວາຍເຮັດຫຍັງ ບໍ່ແມ່ນເລື່ອງຂອງຂ້ອຍອັນນີ້. ເລື່ອງຂອງຂ້ອຍກໍຄືພຸ້ນແຫຼະ ຂີ່ລົດໄປຕ່າງປະເທດ ໄປທ່ຽວ ບໍ່ມີຫຍັງ ຫາເລາະທ່ຽວຫຼິ້ນເນາະ. ບ້ານເມືອງຊິເປັນຫຍັງກໍຊ່າງເຂົາແຫຼະ ບໍ່ແມ່ນເລື່ອງຂອງຂ້ອຍ. ເລື່ອງຂອງຂ້ອຍຄືໄປທ່ຽວຕ່າງປະເທດ ຫາຄວາມສຸກໃຫ້ຕົວເອງ. ໄປປະເທດນັ້ນ ໄປປະເທດນີ້ ກັບມາບໍ່ມີຫຍັງເກີດຂຶ້ນ ມິດຊ່ອຍມ້ອຍ. ຄິດວ່າຊິໄປຫາຄວາມຮູ້ການພັດທະນາ ມາພັດທະນາບ້ານເມືອງຕົວເອງ ສຸດທ້າຍມັນກະບໍ່ແມ່ນເດີ້. ຂ້ອຍໄປທ່ຽວ ຂ້ອຍໄປຫາຄວາມສຸກຂອງຂ້ອຍ. ເກີດມາຊາດດຽວນີ້ ຂ້ອຍຕ້ອງທ່ຽວ ຕ້ອງເລາະ. ບ່ອນໃດມີເຫດການ ຂ້ອຍບໍ່ໄປ ຂ້ອຍຢ້ານ ເພາະວ່າຂ້ອຍຍັງບໍ່ທັນຢາກຕາຍ. ຂ້ອຍຢາກຫາຄວາມສຸກໃຫ້ຕົວເອງຍັງບໍ່ພໍ. ເງິນຄຳຢູ່ໃສ ມັນກໍຫຼັ່ງໄຫຼເຂົ້າມາຫາກູ ກູກໍບໍ່ໄດ້ແບ່ງໃຜສົນໃຈ. ກູໃຊ້ທ່ຽວເລາະທ່ຽວຢ່າງດຽວ. ເກີດມາຊາດນີ້ຈັກແມ່ນກູສະໜຸກສະໜານແທ້ເດ້. ໂອ້ຍ ເວົ້າມາລະເບື່ອເດ້ເນາະ ຊີວິດນີ້ເນາະ ມີແຕ່ຄວາມສຸກຄວາມສະບາຍ. ບ້ານເມືອງຊິເດືອດຮ້ອນຫຍັງກໍຊ່າງຫົວເຂົາແລ້ວແຫຼະເນາະ ມັນບໍ່ແມ່ນເລື່ອງຂອງຂ້ອຍ. ຊີວິດຂອງຂ້ອຍຄືໄດ້ທ່ຽວ ຕອນຫັ້ນແຫຼະ ຂີ່ລົດໄຟພຸ້ນແຫຼະ ເຕີດຈີນພຸ້ນແຫຼະ ເຕີດຫວຽດນາມພຸ້ນແຫຼະ ເຕີດມາເລ ເຕີດຍີ່ປຸ່ນພຸ້ນແຫຼະ. ອຸ້ຍ ຄັກ ບ່ອນໃດງາມໆ ຂ້ອຍຕ້ອງໄດ້ໄປ ແນວນັ້ນໂລດໃດ. ຕົບມືຊົມເຊີຍ.